ໃນໂຄງການນີ້ທີ່ພວກເຮົາເຄື່ອນໄຫວ ກະວິທີການໃນການເຮັດແມ່ນພວກເຮົາໄດ້ເລີ່ມຈາກການເອົາສູນກາງມາຝຶກໃຫ້ວິຊາການຂອງແຂວງ ແລະກະເມືອງທີ່ເປັນຄູ່ຮ່ວມງານພາກລັດ. ຫຼັງຈາກນັ້ນກໍຈະໃຫ້ທາງຄູ່ຮ່ວມງານພາກລັດແຂວງ ແລະ ເມືອງມາຝຶກຕໍ່ໃຫ້ແກ່ຂັ້ນບ້ານ ໂດຍທີ່ເອົາໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ບ້ານລະສາມທ່ານ ແລະກະອາສາສະໝັກກົດໝາຍສອງທ່ານ ມາຝຶກນຳພວກເຮົາເນາະ. ແລ້ວເວລາທີ່ພວກເຂົາໄດ້ມາຝຶກລະອຽດໃນແຕ່ລະຫົວຂໍ້ແລ້ວ ພວກເຮົາກໍໄດ້ນຳພາບັນດາໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ແລະ ອາສາສະໝັກກົດໝາຍຂອງບ້ານ ໄປເຜີຍແຜ່ຢູ່ຂັ້ນບ້ານ ໂດຍທີ່ໃຫ້ເຂົາເຈົ້າເຜີຍແຜ່ກ່ຽວກັບພາລະບົດບາດຂອງເຂົາໃນການເຄື່ອນໄຫວຢູ່ຂັ້ນບ້ານ. ຕໍ່ຈາກນັ້ນ ພວກເຮົາກໍໃຫ້ເຂົາເຈົ້າໄປເຜີຍແຜ່ກ່ຽວກັບເລື່ອງຄວາມສະເໝີພາບຍິງຊາຍຕໍ່ກັບທີ່ດິນ ແລ້ວກໍມາຕໍ່ໃສ່ກັບສິດການນຳໃຊ້ທີ່ດິນຂອງພົນລະເມືອງລາວ. ອັນນີ້ກໍຄືເປັນເນື້ອໃນຫຼັກໆທີ່ພວກເຮົາໄດ້ເຄື່ອນໄຫວເນາະ. ຕໍ່ກັບການເຮັດກິດຈະກຳແບບນີ້ຢູ່ໃນໂຄງການຢູ່ສອງເມືອງນີ້ ກະເຫັນວ່າມີສິ່ງທີ່ເປັນຜົນໄດ້ຮັບໃຫ້ພວກເຮົາໄດ້ເຊັ່ນກັນ. ໂດຍສະເພາະແມ່ນອັນໜຶ່ງກໍຄືທີ່ເຮົາເຫັນແມ່ນບົດບາດຍິງຊາຍຕໍ່ກັບທີ່ດິນ. ແມ່ຍິງທີ່ເຂົາເຈົ້າໄດ້ເຂົ້າຮ່ວມນຳພວກເຮົາຫັ້ນນະ ເຂົາເຈົ້າມີຄວາມຊາບຊຶ້ງ ແລະກະຮູ້ສຶກວ່າຜ່ານມາເຮົາໄດ້ເຮັດຫຍັງ ແລ້ວມັນມີຜົນຫຍັງ ແລ້ວມາປັດຈຸບັນນີ້ເຂົາເຈົ້າຮູ້ວ່າເຮົາມີສິດອັນນີ້ ເຮົາຄວນຈະໄດ້ຮັບອັນນີ້. ອັນນີ້ກໍຄືເປັນສິ່ງທີ່ເຂົາເຈົ້າຮັບຮູ້ສິດຂອງແມ່ຍິງເນາະ. ອັນທີສອງກໍຄືຕໍ່ກັບສິດການນຳໃຊ້ທີ່ດິນຂອງພົນລະເມືອງລາວ ແມ່ນເຂົາເຈົ້າກໍໄດ້ຮັບຮູ້ວ່າເຮົາຕ້ອງມີພັນທະຫຍັງແດ່ ຖ້າຫາກວ່າເຮົາໄດ້ສິດແລ້ວເນາະ. ແລ້ວກະແຕ່ລະສິດຫັ້ນ ກ່ອນທີ່ເຮົາຈະໄດ້ສິດນຳໃຊ້ທີ່ດິນຖືກຕ້ອງຕາມກົດໝາຍ ເຮົາຕ້ອງໄດ້ຜ່ານ ຫຼືວ່າຕ້ອງໄດ້ມາຈາກກໍລະນີ ເຊັ່ນວ່າ ສີ່ຫ້າກໍລະນີ ຫ້າກໍລະນີເນາະ. ແລ້ວຕໍ່ກັບການຈັດກິດຈະກຳຢູ່ໃນແຂວງຊຽງຂວາງ ທີ່ເຮົາພູມໃຈທີ່ສຸດກໍຄື ໜ່ວຍໄກ່ເກ່ຍເຂົາເຈົ້າກໍສາມາດໄປແກ້ໄຂບັນຫາຢູ່ຂັ້ນບ້ານໄດ້ ໂດຍທີ່ເຂົາເຈົ້າປະຕິບັດຕາມຄຳແນະນຳຂອງດຳລັດ 606 ເນາະ ວ່າໂດຍການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ແລະ ເພິ່ນກໍຍັງສາມາດນຳໃຊ້ເອົາບາງມາດຕາຂອງກົດໝາຍທີ່ກ່ຽວຂ້ອງ ເພື່ອມາເປັນຈຸດແຂງເຂົາເຈົ້າໃນການໄກ່ເກ່ຍບັນຫາ. ແລ້ວກໍໜ່ວຍອາສາສະໝັກກົດໝາຍຂອງບ້ານກໍສາມາດໃຫ້ຄຳແນະນຳໃຫ້ແກ່ສະມາຊິກຂອງບ້ານໄດ້ ຜູ້ທີ່ມີບັນຫາ ແລະ ມາຂໍຄວາມຊ່ວຍເຫຼືອ ມາຫາຄຳປຶກສານຳເຂົາເຈົ້າ. ອັນນີ້ກໍຄືເປັນສິ່ງທີ່ເຮົາເຫັນໄດ້ວ່າຜ່ານການຕິດຕາມມາແລ້ວ ມັນກໍມີຜົນດີຕໍ່ກັບຊຸມຊົນໃນໂຄງການນີ້ເນາະ. ແລ້ວກໍຊິຄຽງຄູ່ກັບໂຕນີ້ ເພາະວ່າເນື່ອງຈາກສະມາຄົມພວກເຮົາໄດ້ໄປເຄື່ອນໄຫວຢູ່ແຂວງເຊກອງ ໃນເມືອງລະມາມ ເຊິ່ງພວກເຮົາໄດ້ໄປເຮັດໃນສອງຫົວຂໍ້ເນາະ. ຫົວຂໍ້ທີໜຶ່ງແມ່ນເວົ້າກ່ຽວກັບສິດການນຳໃຊ້ທີ່ດິນຂອງພົນລະເມືອງລາວ ລວມທັງການເສຍສິດພັນທະ ແລະກະອີກຄວາມສະເໝີພາບຍິງຊາຍຕໍ່ກັບທີ່ດິນ. ອັນທີສອງ ຫົວຂໍ້ທີສອງແມ່ນເວົ້າເຖິງການແກ້ໄຂບັນຫາກ່ຽວກັບເລື່ອງທີ່ດິນ. ອັນນີ້ກໍສະແດງອອກມາວ່າປະຊາຊົນສ່ວນຫຼາຍທີ່ເຂົາເຈົ້າໄດ້ເຂົ້າຮ່ວມກໍມີຄວາມເຂົ້າໃຈຫຼາຍ ແລະກະຖືວ່າຜ່ານການໄປຕິດຕາມ ແລະ ປະເມີນຜົນໃນໄລຍະຜ່ານມາ ປະຊາຊົນຈຳນວນຫຼາຍກະມີຄວາມເຂົ້າໃຈເນາະ. ຕາມການປະເມີນແລ້ວພົບເຫັນວ່າມີປະມານ 63 ເປີເຊັນ ກະມີຄວາມຮູ້ເພີ່ມຂຶ້ນຫຼາຍຕໍ່ກັບເລື່ອງນີ້ ແລະກະມີອີກ 43 ເປີເຊັນ ກະມີຄວາມເຂົ້າໃຈຢູ່ໃນລະດັບກາງ ຫຼືວ່າມີຄວາມຮູ້ເພີ່ມຂຶ້ນໜ້ອຍໜຶ່ງ ແລະກໍຍັງມີອີກ 1 ເປີເຊັນ ແມ່ນບໍ່ມີຄວາມຮູ້ເພີ່ມຂຶ້ນ. ອັນນີ້ກໍຄືເປັນສິ່ງທີ່ພວກເຮົາໄດ້ຮັບການສະທ້ອນຈາກຊຸມຊົນ.